ຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ ໄດ້ລົງໂຄສະນາສຶກສາອົບຮົມຊາວໜຸ່ມເຍົາວະຊົນ ແລະ ຕິດພັນກັບສອງວາລະແຫ່ງຊາດ ທີ່ໂຮງຮຽນ ມສ ສີຖານາໄຊ. ພິທີຈັດຂຶ້ນໃນທ້າຍອາທິດຜ່ານມາ ໂດຍການເຜີຍແຜ່ເອກະສານຂອງທ່ານ ທອງມະນີ ໂຄດປັນຍາ ເລຂາຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ, ມີທ່ານ ດວງຕາ ຈັນທະວົງ ອຳນວຍການໂຮງຮຽນມັດທະຍົມສົມບູນສີຖານາໄຊ, ທ່ານ ສຸກກະສັນ ຄູນພິລາວັນ ເລຂາຊາວໜຸ່ມຮາກຖານໂຮງຮຽນ, ມີຄະນະຮັບຜິດຊອບວຽກງານຊາວໜຸ່ມເຍົາວະຊົນຂັ້ນແຂວງ, ຄູອາຈານ, ສະມາຊິກຊາວໜຸ່ມເຍົາວະຊົນພາຍໃນໂຮງຮຽນເຂົ້າຮ່ວມ. ການໂຄສະນາສຶກສາອົບຮົມຄັ້ງນີ້, ທ່ານ ທອງມະນີ ໂຄດປັນຍາ ກໍໄດ້ນຳເອົາບັນດາເອກະສານທີ່ສຳຄັນ ເປັນຕົ້ນແມ່ນ ເອກະສານຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ໃນໝູ່ຊາວໜຸ່ມ, ເອກະສານຝຶກຝົນຄຸນສົມບັດສິນທຳປະຕິວັດແມ່ນໜ້າທີ່ຂອງຊາວໜຸ່ມ ມາເຜີຍແຜ່ໃຫ້ຊາວໜຸ່ມເຍົາວະຊົນໄດ້ຮັບຮູ້ເຂົ້າໃຈ ແລະ ກຳໃຫ້ໄດ້ຄຸນສົມບັດສິນທຳປະຕິວັດ ແມ່ນນ້ຳໃຈເສຍສະຫຼະເພື່ອຊາດເພື່ອປະຊາຊົນ, ການປະຕິບັດໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ, ມີຄວາມດຸໝັ່ນ, ພາກພຽນ, ປະຢັດ, ສັດຊື່ ແລະ ປອດໃສ, ມີລະບຽບວິໄນ, ມີສະຕິຕໍ່ການປະຕິບັດລະບຽບກົດໝາຍ, ມີຄວາມສາມັກຄີເອື້ອເຟື້ອເຜື່ອແຜ່, ມີຄວາມສຸພາບຮຽບຮ້ອຍ, ມີຄວາມບຸກບືນໃນການຮ່ຳຮຽນ ແລະ ພັດທະນາຕົນເອງ. ພ້ອມນັ້ນກໍຍົກໃຫ້ເຫັນປາກົດການຫຍໍ້ທໍ້ບໍ່ດີທີ່ເກີດຂຶ້ນຢູ່ໃນສັງຄົມ, ການກະທຳຂອງຄົນທີ່ຜິດຕໍ່ລະບຽບກົດໝາຍ, ຮີດຄອງປະເພນີອັນດີງາມຂອງຊາດ ຫຼື ເປັນການກະທຳທີ່ບໍ່ສອດຄ່ອງຕໍ່ລະບອບໃໝ່, ລະບອບປະຊາທິປະໄຕປະຊາຊົນ. ປາກົດການດັ່ງກ່າວສະແດງອອກຢູ່ໃນສັງຄົມເຊັ່ນ ອຸບັດຕິເຫດຕາມທ້ອງຖະໜົນ ທີ່ເນື່ອງມາຈາກການຊ່ວງເຊັງຂີ່ລົດໄວຂອງໝູ່ຊາວໜຸ່ມ, ການມົ້ວສຸມເພີດເພີນເກີນຂອບເຂດຂອງຊາວໜຸ່ມໄວໜຸ່ມ, ເສບຢາເສບຕິດອາລະວາດຕີກັນ, ຂີ້ລັກງັດແງະ, ແຂ່ງລົດກວນເມືອງ, ໂສເພນີ, ຂາດສະຕິໃນການເສບຂ່າວທີ່ບໍ່ໄດ້ຕຶກຕອງ, ພິເສດແມ່ນເນັ້ນໜັກໃຫ້ຊາວໜຸ່ມເຍົາວະຊົນຈົ່ງຫ່າງໄກສິ່ງເສບຕິດ, ເອົາໃຈໃສ່ຝຶກຝົນຫຼໍ່ຫຼອມ, ຄົ້ນຄວ້າຮ່ຳຮຽນ ໃຫ້ເປັນຜູ້ສືບທອດທີ່ດີຂອງພັກ, ຂອງປະເທດຊາດໃນອະນາຄົດ. ໃນພິທີກໍໄດ້ມີການສົນທະນາຖາມຕອບດ້ວຍບັນຍາກາດອັນຟົດຟື້ນ. ໂອກາດທີ່ໄດ້ລົງມາເຄື່ອນໄຫວໃນວຽກງານໃນຄັ້ງນີ້ ກໍໄດ້ນຳເອົາຄອມພິວເຕີໜຶ່ງຊຸດ ມູນຄ່າ 11 ລ້ານກວ່າກີບ ມອບໃຫ້ທາງໂຮງຮຽນ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວວຽກງານໃນຕໍ່ໜ້າອີກດ້ວຍ.